ເອົາ ເຖິງເວລາແລ້ວເນາະ ເຖິງເວລາກູ້ແລ້ວບາດນີ້ ກອງກໍໄດ້. ຊ່ຽວຊານເພິ່ນເປັນຜູ້ກູ້. ບໍ່ຖືກ 56 ນີ້ກໍໄດ້. ໄດ້ບໍ່? ຫົວໜ້າໃຫ້ອັນໃດມາແນວໃດຊະ? ວ່າແນວໃດ 56 ໃຫ້ບໍ່ຖືກ 56 ຮະ ບໍ່ຖືກ. ເອົາເບີ 60 ເບິ່ງເອົາ. 60 ເບິ່ງເອົາ. ນັ້ນ 60 ບໍ່ຖືກ. ສະດັບໄປສະດັບມາບໍ່ຈັກນະ. ບໍ່ຖືກ. ເອົາ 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 44 ເບິ່ງ. ແຮ່ງໄກແລ້ວ 44. ເອົາ ຫັ້ນຈະເຮັດໃດ? ບໍ່ຖືກ. ນັ້ນ ດອກນີ້ບໍ່ຖືກ. ນັ້ນ 45 ບໍ່ຖືກ. ເອົາ 56 ປິ່ນມາໃສ່ກອງເນາະ. ມັນຢູ່ໃສ? ແບນມາ ເບີ 56. ອັນນີ້ເອົາ ເບີ 56 ເບີ 56 ແມ່ນ. ລອງມາແດ່. ບໍ່ຖືກ. ບໍ່ໄດ້. ບໍ່ໄດ້. ບໍ່ໄດ້ອີກ. 51 ເບິ່ງ. 51 ບໍ່ໄດ້. ຊ່ຽວຊານກໍຍອມແລ້ວ. ບໍ່ໄດ້. 45 60 ແກະແລ້ວ 45 ບໍ່ໄດ້. ໝົດເລີຍ. ອ້າຍຄຳ ເອົາກະແຈເຈົ້າມາ ອ້າຍຄຳ. ຊ່ຽວຊານໃຫຍ່. ແຈຢູ່ບຸດດຽວດອກ ກະແຈ. ແກະເຊືອກກ່ອນ. ແກະໄດ້ບໍ່ເຊືອກ? ແກະ ອ້າຍຄຳ ມັນກະແຈຄົດນະ. ຊ່ຽວຊານໃຫຍ່ເດ້ ຊ່ຽວຊານຫີນລຳນໍກັບຊ່ຽວຊານກະເຊັນອອກມາ. ຊ່ຽວຊານກະເຊັນອອກມາກັບຊ່ຽວຊານຫີນລຳນໍ. ກະແຈຢູ່ກະເຊັນອອກມາ ກະແຈບິດເອົາ. ອ້າຍຄຳ ແຈ 10 ແຈ 8 ເອົາ. ມັນກໍເປັນບັນຫາຕົວນີ້ເນາະ. ບັນຫາຫຍັງ? ດຽວໆ ອ້າຍຄຳ ດຽວ. ຊ່ຽວຊານລາດຕະເວນ ທີມງານລາດຕະເວນກຸດເຊັນອອກມາເນາະ KXMN. ເອົາລະບົບກະແຈອ້າຍຄຳໄດ້ນະ. ເລີຍ ມາໜຶ່ງ. ໂອເຄ ຮຽບຮ້ອຍ. ອາດຈະໄດ້ຖືກຕັດຄູ່ໜ່ວຍເດີ ອັນນີ້ເດີ ເພາະວ່າຄິດວ່າເອົາພວງກະແຈມາໃຫ້ບໍ່ຖືກ ອາດຈະເປັນ ຊິບໍ່ເຫຼືອແຫຼະ ສາຍມັນນີ້. ຈະເອົາຕັດສັ້ນເພື່ອ ເອົາ